ສຳລັບການເທຣດຂອງເຮົາໃນມື້ນີ້ ເຮົາຈະໃຊ້ແນວຮັບ ແລ້ວກະແນວຕ້ານເຊັ່ນເຄີຍເນາະ ເພາະວ່າເທັກນິກນີ້ກໍຖືວ່າເປັນເທັກນິກທີ່ຄ່ອນຂ້າງວ່າຈະທຳກຳໄລໃຫ້ກັບເຮົາໄດ້ເນາະທຸກຄົນເນາະ. ດຽວເຮົາຈະມາໃຊ້ມັນໃນການທຳກຳໄລທຸກໆຄັ້ງ. ປະຕູຕະຫຼາດ ປ້າ ທຸກຄົນເບິ່ງແທ່ງນີ້ເນາະ ຄວາມວ່າສະວິງເນາະ ຖືວ່າຕະຫຼາດມີແຮງຊື້ແຮງຂາຍທີ່ເຂົ້າມາແຮງເນາະທຸກຄົນເນາະ. ຖືວ່າຕະຫຼາດຄ່ອນຂ້າງວ່າຊິສະວິງແຮງໜ້ອຍໜຶ່ງເນາະ. ດຽວມື້ນີ້ເຮົາຈະມາທຳກຳໄລນຳກັນ ດຽວມາຕິດຕາມເບິ່ງນຳກັນວ່າເຮົາຈະທຳກຳໄລໄດ້ບໍ່ເນາະ ໃນການເຂົ້າອໍເດີຂອງເຮົາມື້ນີ້ເນາະ. ມື້ນີ້ເນາະ ເລັງຈະເອີ້ນວ່າແບກຮັບຄວາມສ່ຽງຂອງຕົວເອງເນາະ ໃນປະລິມານ 70 USDT ເນາະທຸກຄົນເນາະ. ເຮົາຈະແບ່ງເປັນສອງຮອບໃນການທຳກຳໄລເນາະ ແຕ່ວ່າຮອບນີ້ເຮົາມາອັດຄລິບແຊຄວາມຮູ້ໃຫ້ກັບທຸກຄົນ ເພາະວ່າເຮົາຍັງບໍ່ທັນໄດ້ເຂົ້າເທຣດເທື່ອເນາະ ສຳລັບໝົດມື້ນີ້ເນາະທຸກຄົນເນາະ. ຖືວ່າຍັງບໍ່ທັນໄດ້ເຂົ້າເທຣດເທື່ອເນາະ. ດຽວເຮົາຈະເລີ່ມເຂົ້າເທຣດເລີຍເນາະ. ເທັກນິກກະຄືເກົ່າເນາະ ເຮົາຈະຕີໂຊນແນວຮັບແນວຕ້ານປະໄວ້ເນາະທຸກຄົນເນາະ. ແລ້ວຖ້າແທ່ງທຽນເນາະ ຍັງໄປບໍ່ທັນຮອດໂຊນນັ້ນ ຫຼືບໍ່ໄດ້ມີແນວກີດຂວາງ ແມ່ນເຮົາຈະສົ່ງຕໍ່ ກໍຄືການກົດຂຶ້ນໄປ ຫຼືກົດລົງມາຕາມແທ່ງທຽນ. ຖ້າເປັນແທ່ງທຽນສີຂຽວເນາະ ຖືວ່າແຮງຊື້ເຂົ້າມາເນາະ ທະລຸແນວກີດຂວາງປຶບເນາະ ເຮົາກໍຈະກົດຊື້ຂຶ້ນໄປ. ແຕ່ຖ້າເປັນແທ່ງທຽນສີແດງເນາະ ແລ້ວບໍ່ສາມາດທະລຸແນວກີດຂວາງ ຫຼືທະລຸແນວກີດຂວາງ ເຮົາຈະຂາຍລົງມາເນາະ. ບາຍບາດໜຶ່ງເນາະ. ຕອນນີ້ຖືວ່າມັນທະລຸເນາະ ທະລຸແນວນີ້ຂອງເຮົາປຸບ ຖືວ່າມີໂອກາດທີ່ຈະເປັນໄດ້ອີກໜຶ່ງແທ່ງທຽນເນາະ ໃນຈຸດໆນີ້ເນາະ. ແຕ່ວ່າເຮົາກໍຕ້ອງມາລຸ້ນເບິ່ງນຳກັນເນາະທຸກຄົນ ວ່າມັນຈະຂຶ້ນໄປໄດ້ບໍ່ເນາະ. ໂອ້ຍ ສຽວເນາະ ຕະຫຼາດເນາະ. ຕະຫຼາດເປັນແທ່ງລັກສະນະນີ້ຄ່ອນຂ້າງວ່າຫຼາຍເນາະທຸກຄົນເນາະ. ນີ້ເນາະ ນີ້ກໍເປັນເນາະ ນີ້ກໍເປັນເນາະ. ປ້າ ບໍ່ສາມາດຂຶ້ນໄປໄດ້ເສີຍເນາະ ຕີໂຕລົງມາເນາະ. ວິດຽວໄດ້ບໍ່ເນາະ ເປັນໄປບໍ່ໄດ້ເນາະທຸກຄົນເນາະ. ຕອນນີ້ເຮົາໄປ 70 ເນາະ ເບງຕິດລົບເນາະ ເບງຈະບໍລິຫານເງິນຂຶ້ນໄປເນາະທຸກຄົນເນາະ. 70 ແມ່ນຈະໄປ 145 ເນາະທຸກຄົນເນາະ ເພື່ອໃຫ້ໄດ້ທັງຕົ້ນທຶນ ແລ້ວກະກຳໄລກັບມາເນາະ. ຈິງມີໂອກາດທີ່ຈະຂຶ້ນໄປໄດ້ ແຕ່ວ່າມັນຂຶ້ນໄປບໍ່ໄດ້ເນາະທຸກຄົນເນາະ. ດຽວມາເບິ່ງແທ່ງນີ້ເນາະ ມາ ໂອ້ ຕະຫຼາດຜ່ານກ່ອນເນາະທຸກຄົນເນາະ ເພາະວ່າແທ່ງທຽນແທ່ງນີ້ເນາະ ເປັນແທ່ງທຽນທີ່ປິດເຕັມເນາະ ປິດເຕັມ ແລ້ວມາຕິດກັບໂຊນທົດສອບລາຄາໂຊນເກົ່ານີ້ເນາະທຸກຄົນເນາະ ແລ້ວກະຕິດກັບໂຊນນີ້ເນາະ. ສະນັ້ນເຮົາຢາກຈະກົດຊື້ຂຶ້ນໄປກະຢ້ານມັນຈະລົງ ຢາກຈະກົດຂາຍກະຢ້ານມັນຈະຂຶ້ນເນາະ. ສະນັ້ນເຮົາກໍເລີຍວ່າເລືອກທີ່ຈະບໍ່ກົດເນາະ ເພາະວ່າຖ້າເຮົາກົດຊື້ໄປປຸບເນາະ ມາຕິດໂຊນນີ້ ເອີຍ ອາດຈະມີໂອກາດທີ່ລາຄາບໍ່ຜ່ານ ດິ້ງຕົວລົງມາ. ຖ້າເຮົາກົດຂາຍເດ ແທ່ງທຽນປິດເຕັມ ອາດຈະມີແຮງຊື້ເຂົ້າມາຫັ້ນນະເນາະ ກໍເລີຍເຮັດໃຫ້ເຮົານີ້ຕັດສິນໃຈທີ່ຈະລໍໄປກ່ອນເນາະ ເພາະວ່າບໍ່ມີຫຍັງເສຍຫາຍເນາະ. ຕອນນີ້ເຮົາມາເບິ່ງແທ່ງທຽນແທ່ງນີ້ອີກເທື່ອໜຶ່ງເນາະທຸກຄົນເນາະ. ຕະຫຼາດຢູ່ໃນຈຸດທີ່ອັນຕະລາຍເຫຼືອເກີນເນາະ ໃນການເຂົ້າເທຣດສຳລັບຮອບນີ້ເນາະ ເຊິ່ງບໍ່ເປັນໄປຕາມທິດທາງຂອງເຮົາ ແມ່ນເຮົາຈະບໍ່ເຂົ້າອໍເດີເນາະທຸກຄົນເນາະ. ເຮົາຈະລໍຈົນກວ່າວ່າເຮົາຈະໄປເຈີອໍເດີທີ່ເຮົາໝັ້ນໃຈເນາະວ່າມັນຈະໄປໄດ້ເນາະ. ກໍຍັງຂຶ້ນໄປໄດ້ເນາະ ເພາະວ່າມັນເຫຼືອພື້ນທີ່ໜ້ອຍເຫຼືອເກີນ ເຫັນບໍ່ເນາະ. ຊ່ອງໂຫວ່ຂອງໄສ້ທຽນນີ້ນະເນາະ ມັນເຫຼືອພື້ນທີ່ໜ້ອຍ ໜ້ອຍເຫຼືອເກີນ ໜ້ອຍເກີນໄປເນາະ. ເຮົາກໍເລີຍວ່າບໍ່ເຂົ້າ ບໍ່ຕັດສິນໃຈເຂົ້າເນາະ ອໍເດີນີ້ເນາະ ກໍເລີຍວ່າຕ້ອງຜ່ານເນາະ. ດຽວເຮົາຈະໄປເຂົ້າອໍເດີໃໝ່ເນາະທຸກຄົນເນາະ ອໍເດີໃໝ່ໆເນາະ. ຈັງຫວະນີ້ທຸກຄົນເນາະ ຖ້າເປັນແທ່ງຂຽວງາມໆ ແມ່ນເຮົາຈະກົດຊື້ຂຶ້ນໄປເນາະ ແຕ່ຖ້າຂຽວບໍ່ໄດ້ເນາະ ຫຼືວ່າແຮງຊື້ມາບໍ່ພຽງພໍເນາະ ເຮົາກໍຈະຜ່ານເນາະທຸກຄົນເນາະ. ຖ້າແທ່ງທຽນແທ່ງນີ້ເປັນແທ່ງທີ່ມີແຮງຊື້ແລ້ວປິດເຕັມເນາະ ຫຼືອາດຈະປິດປະມານສັກ 80 ເປີເຊັນເນາະ ເຮົາກໍຈະຊື້ເນາະທຸກຄົນເນາະ. ໂອ້ ພໍດີທະລຸມາຕິດໂຊນເລີຍທຸກຄົນເນາະ ຕິດເປະເລີຍເນາະ. ດຽວມາລຸ້ນເບິ່ງນຳກັນເນາະວ່າແທ່ງທຽນແທ່ງນີ້ມັນຊິລົງໃຫ້ເຮົາໄດ້ບໍ່ເນາະ. ປາດໂທ້ ສະວິງເນາະ. ຕອນນີ້ດັນຂຶ້ນມາຕາມໄສ້ເທິງແລ້ວເນາະ. ດຽວເຮົາມາລຸ້ນເບິ່ງນຳກັນວ່າມັນຊິລົງມາໃຫ້ເຮົາໄດ້ບໍ່ເນາະທຸກຄົນເນາະ. ໂອ້ ສະວິງແຮງເດີຕະຫຼາດເນາະ ອັນຕະລາຍຂະໜາດເນາະ ອີ່ຫຍັງກໍເກີດຂຶ້ນໄດ້. ໜ້ອຍໜຶ່ງ ຕອນນີ້ເຮົາເຂົ້າອໍເດີເນາະ ເຮົາພາດໄປ ຕິດລົບໄປ 215 ເນາະ ເຮົາມີໂອກາດພຽງແຕ່ສາມຄັ້ງເທົ່ານັ້ນເນາະທຸກຄົນເນາະ. 215 ອໍເດີນີ້ຖືວ່າຕ້ອງໄດ້ວິເຄາະກັນຢ່າງໜັກເນາະທຸກຄົນເນາະ ຕ້ອງໄດ້ລໍຊ່ວງທ້າຍໆ ຊ່ວງ 1 ວິຄ່ອຍກົດເນາະ ເພາະວ່າເຮົາກົດປຸບເນາະທຸກຄົນເນາະ ຕະຫຼາດດີດມາຕິດປັບເລີຍ. ໂອ້ ສະວິງແຮງ ສະວິງແຮງເນາະ ຕະຫຼາດສະວິງແຮງເດີເນາະ. ຕອນນີ້ເຮົາພາດໄປສອງໄມ້ເນາະ ຕິດລົບ 215 ເນາະທຸກຄົນເນາະ. ດຽວເຮົາຊິມາລໍເບິ່ງເນາະທຸກຄົນເນາະ ດຽວເຮົາຊິມາລໍເບິ່ງເນາະ ລໍເບິ່ງອີກໜ້ອຍໜຶ່ງເນາະທຸກຄົນເນາະ. ແນວຄ່ອນຂ້າງວ່າເຈີແລ້ວດັນ ເຈີແລ້ວດັນເນາະທຸກຄົນເນາະ ເບິ່ງແມເນາະ. ໂອ້ ສະວິງ ສະວິງເນາະ. ຖ້າເຈີຕະຫຼາດແບບນີ້ນີ້ ແນະນຳໃຫ້ຢຸດເນາະທຸກຄົນເນາະ ແຕ່ວ່າບລິງຈະກຽມເຂົ້າອໍເດີນີ້ທຸກຄົນເນາະ. ມີແນວເກົ່າບໍ່ວະ? ເຈີແນວເກົ່າອີກແລ້ວ. ໄດ້ຢູ່ເນາະ ໄດ້ຢູ່ ໄດ້ຢູ່. ໂອ້ຍ ມາ ຊື້ບາດໜຶ່ງເນາະ. ຕ້ອງມາລຸ້ນເບິ່ງທຸກຄົນເນາະ ຖ້າອໍເດີນີ້ເສຍຖືວ່າເຮົາຢຸດເນາະ ສຳລັບການເຂົ້າເທຣດຂອງເຮົາມື້ນີ້ເນາະ. ດຽວເຮົາຊິໄປແກ້ພອດໃໝ່ໃນຮອບຕໍ່ໄປເນາະ. ຕອນນີ້ລຸ້ນນຳກັນທຸກຄົນ. ໂອ້ຍ ຂຶ້ນກ່ອນ. ໂອ້ຍ ສະເໝີ. ປິດໃນລາຄາເກົ່າທີ່ເຮົາເຂົ້າເນາະທຸກຄົນເນາະ. ໂອ້ ຕະຫຼາດສະວິງແຮງເນາະ ຖືວ່າບໍ່ໄດ້ບໍ່ເສຍເນາະທຸກຄົນເນາະ ຖືວ່າຢູ່ທຶນເດີເນາະ. ປ້າ ຕະຫຼາດເນາະ ມັນພະຍາຍາມທີ່ຈະລົງຕໍ່ເບາະເນາະ. ມາ ອໍເດີນີ້ງາມ ອໍເດີນີ້ເນາະ ອໍເດີນີ້ໝັ້ນໃຈ ອໍເດີນີ້ໝັ້ນໃຈເດີ ມີຄວາມໝັ້ນໃຈເນາະວ່າມັນຊິວິນ. ອໍເດີນີ້ໝັ້ນໃຈແຮງເນາະ ເພາະວ່າແທ່ງທຽນເນາະ ສວຍເລີຍແທ່ງນີ້ ແຕ່ຂໍຢ່າສະວິງເນາະ ເພາະວ່າຕະຫຼາດສະວິງເນາະ. ອໍເດີນີ້ໝັ້ນໃຈ ໝັ້ນໃຈ ເສຍກໍບໍ່ເສຍດາຍ ອໍເດີນີ້ ເສຍກໍນອນຫຼັບເນາະ ເສຍກໍພູມໃຈເນາະ ອໍເດີນີ້ເນາະ. ຕິດແນວລັກສະນະນີ້ເນາະ ເສຍກໍຖືວ່ານອນຫຼັບມື້ນີ້ເນາະ. ໝັ້ນໃຈ ສີ່ ສາມ ສອງ ໜຶ່ງ ປັບ ເນາະ ເກືອບສາມອໍເດີໄດ໋ທຸກຄົນເນາະ. ເຮົາໄປມື້ນີ້ໄດ້ກຳໄລເທົ່າໃດ ຄຸ້ມຄ່າບໍ່? ໄດ້ 84.25 ເນາະ. ໃຊ້ທຶນໃນການທີ່ຈະມາສ່ຽງມື້ນີ້ຫຼາຍ ອັດຕາຊະນະເຮົາມີພຽງແຕ່ 25% ເນາະ ແຕ່ວ່າເຮົາໄດ້ກຳໄລ 84.25 ແປກບໍ່ເນາະ? ອັນນີ້ມັນເປັນເລື່ອງຂອງການບໍລິຫານຕົ້ນທຶນເນາະ ການບໍລິຫານເງິນເນາະ ມັນກໍຈະມີຄວາມສ່ຽງເຂົ້າມາແຊກໜ້ອຍໜຶ່ງເນາະທຸກຄົນເນາະ. ມາ ດຽວເຮົາມາອະທິບາຍຄືນຍ້ອນຫຼັງອີກໜ້ອຍໜຶ່ງເນາະ ໃນການເຂົ້າອໍເດີຂອງເຮົາສຳລັບມື້ນີ້ເນາະ. ທີ່ເຮົາເຂົ້າໄປເນາະທຸກຄົນເນາະ ກໍຈະເຫັນວ່າເຮົາເສຍໄປຫຼາຍຈຸດໄດ໋ເນາະ. ເຮົາເສຍໄປເນາະທຸກຄົນເນາະ. ໂອເຄ ອໍເດີເສຍເຮົາບໍ່ເວົ້າຊະເນາະ ເພາະວ່າມັນເສຍໄປແລ້ວ ມັນກໍເກີດຈາກຄວາມຜິດພາດຂອງເຮົາເນາະ ໃນການທີ່ວ່າເຮົາວິເຄາະ ແລ້ວມັນນະໄປຕຳເນາະທຸກຄົນເນາະ ໄປຕຳຈຸດ. ເຊິ່ງອໍເດີແລກເນາະ ອໍເດີແລກກະຖືວ່າເປັນຄວາມໝັ້ນໃຈຂອງເຮົາເນາະ ບໍ່ມີຄຳວ່າຜິດພາດເນາະ ເຮົາໝັ້ນໃຈເນາະວ່າຕະຫຼາດຈະຂຶ້ນໄດ້ອີກເນາະທຸກຄົນເນາະ. ອໍເດີນີ້ເປັນເລື່ອງໝັ້ນໃຈເນາະ ສຳລັບອໍເດີນີ້ເນາະ ເຮົາມີຄວາມໝັ້ນໃຈວ່າແທ່ງທຽນເນາະ ແທ່ງນີ້ເນາະ ເຮົາກົດຊື້ປຸບແມ່ນບໍ່ ຄິດວ່າມັນຈະດັນລາຄາຂຶ້ນໄປຮອດເທິງພີ້ ແຕ່ມັນບໍ່ວິນ. ອັນນີ້ກໍຖືວ່າເປັນຄວາມໝັ້ນໃຈຂອງຕົວເອງເນາະ ຖືວ່າບໍ່ແມ່ນຄວາມຜິດພາດເນາະ. ແລ້ວມາເບິ່ງອໍເດີນີ້ເນາະ ທີ່ເຮົາກົດໄປເນາະ ນີ້ເນາະ ຖ້າເບິ່ງໃນຄລິບເນາະ ທຸກຄົນຈະເຫັນເນາະ ແທ່ງແດງແທ່ງນີ້ຍາວໆນີ້ເນາະ. ຕອນແລກອະ ມັນດັນລາຄາມາຮອດນີ້ເນາະ ແລ້ວວິເລັງຄິດວ່າມັນນະຕ້ອງມີແຮງຂາຍສົ່ງເຂົ້າມາອີກ ຈົນມາຮອດຈຸດນີ້ ແຕ່ເຮົາກົດປຸບ ຂາຍປຸບ ຕິ່ງລົງມາຕິດໂຊນທີ່ເປັນແນວຫຍັງ? ແນວທົດສອບລາຄາເນາະ. ເຊິ່ງຈັງຫວະນີ້ອະ ແທ່ງທຽນທົດສອບລາຄາແລ້ວບໍ່ຜ່ານເນາະ. ເມື່ອບໍ່ຜ່ານເຮັດໃຫ້ເກີດຫຍັງຂຶ້ນ? ເກີດມີແຮງຊື້ຜັກດັນລາຄາຂຶ້ນໄປ ເຮັດໃຫ້ເຮົາເສຍໄປ. ຖ້າວ່າອໍເດີແລກເຮົາໝັ້ນໃຈ ແຕ່ອໍເດີທີສອງອະ ເອີ້ນວ່າເຮົາໄປເຈີຊ່ວງຕະຫຼາດສະວິງເນາະ. ມາກົດອໍເດີນີ້ປຸບເນາະ ອໍເດີນີ້ກໍໝັ້ນໃຈຄືກັນເນາະ ນີ້ເນາະ ເພາະວ່າທີແລກເຮົາວ່າຈະກົດຂາຍເນາະ ແຕ່ແທ່ງທຽນມາຕຳນີ້ປຸບ ມີໄສ້ທຽນນີ້ເຫັນບໍ່ເນາະ ໄສ້ທຽນແດງນີ້ເຫັນບໍ່ນີ້ ດັນຂຶ້ນໄປປຸບເນາະ ເຮົາກໍເລີຍທຳການກົດຊື້ຂຶ້ນໄປ ແຕ່ມັນບໍ່ຂຶ້ນອໍເດີນີ້ ມັນສະເໝີ ມັນນະມາຂຶ້ນອໍເດີນີ້ເນາະ ອໍເດີນີ້ເນາະ ແທ່ງຂຽວນີ້ເນາະ ນີ້ເນາະ ແທ່ງຂຽວແທ່ງນີ້ນີ້ເນາະ ແລ້ວເຮົາອະມີຄວາມໝັ້ນໃຈແຮງເນາະ ແທ່ງທຽນແທ່ງນີ້ເນາະ ເຊິ່ງແທ່ງນີ້ອະມີຄວາມໝັ້ນໃຈໂຄດໆ ໂຄດຂອງຄວາມໝັ້ນໃຈເລີຍເນາະ ແທ່ງນີ້ເນາະ ເພາະວ່າເປັນແທ່ງທຽນທີ່ມີແຮງຊື້ອະປິດເຕັມ 100% ແລ້ວບໍ່ສາມາດທີ່ຈະທະລຸ ເອີ້ນວ່າພະຍາຍາມປະຕິເສດລາຄາ ໜຶ່ງ ສອງ ສາມ ສາມຄັ້ງແລ້ວ ມີສັນຍານບອກວ່າກຳລັງຈະຂຶ້ນໄປເນາະ. ເລັງເຖິງບອກທຸກຄົນວ່າ ອໍເດີນີ້ເສຍກໍນອນຫຼັບ ເສຍກໍບໍ່ເປັນຫຍັງເນາະ ເສຍກໍບໍ່ເສຍໃຈ. ສຸດທ້າຍວິນໄປໂຄດງາມເນາະ ວິນໂຄດງາມ. ອໍເດີນີ້ເຮັດໃຫ້ເຮົາໄດ້ກຳໄລມາທີ່ 84.25 ເນາະທຸກຄົນເນາະ. ກໍເລີຍວ່າເຮັດໃຫ້ເຮົານີ້ ເອີ້ນວ່າວິນແບບຊີຣຽສໜ້ອຍໜຶ່ງເນາະທຸກຄົນເນາະ ແຕ່ອໍເດີສຸດທ້າຍອະ ວິນແບບໝັ້ນໃຈເນາະ. ສະນັ້ນ ໃຫ້ທຸກຄົນເບິ່ງເປັນກໍລະນີສຶກສາເນາະ ວ່າການເທຣດເນາະ ບາງເທື່ອອັດຕາຊະນະຂອງເຮົາບໍ່ສູງ ແຕ່ເຮົາບໍລິຫານເງິນເປັນ ເຮົາອາດຈະເຫັນກຳໄລ ແຕ່ການບໍລິຫານເງິນນະ ຈະມີທັງຂໍ້ດີ ແລະ ຂໍ້ເສຍເນາະ. ຂໍ້ດີຄືຫຍັງ? ຄືຖ້າເຮົາເກັ່ງ ເທັກນິກຂອງເຮົາພາດບໍ່ເກີນສາມເຖິງສີ່ອໍເດີ ເຮົາບໍລິຫານໄດ້ເນາະ ເຮົາຈະໄດ້ທັງຕົ້ນທຶນ ແລະ ກຳໄລກັບມາ. ແຕ່ຖ້າເຮົາເທຣດແລ້ວ ເຮົາບໍ່ມີຄວາມໝັ້ນໃຈໃນຕົວເອງ ແລ້ວບໍ່ມີການຮູ້ຈັງຫວະລໍ ບໍ່ສາມາດລໍໄດ້ ກົດໄປທຸກອໍເດີນີ້ມີໂອກາດເສຍເນາະ. ສະນັ້ນໃຫ້ເບິ່ງເປັນກໍລະນີສຶກສາ ໃຫ້ເບິ່ງເປັນແນວທາງຊະວ່າ ການເທຣດອະມັນມີຄວາມສ່ຽງເນາະ ການທີ່ເຮົາຈະຫາເງິນໄດ້ຫຼັກຮ້ອຍ ຫຼັກພັນ ເປັນສິ່ງທີ່ຍາກ. ສະນັ້ນເຮົາຕ້ອງອາໄສວິໄນ ແລ້ວກະຄວາມສະໝ່ຳສະເໝີເນາະ ໄລຍະຍາວເປັນຕົ້ນເນາະ. ໂອເຄ ທຸກຄົນເນາະ ສຳລັບຄລິບນີ້ປະມານນີ້. ຢ້ຳວ່າທຸກການລົງທຶນມີຄວາມສ່ຽງ ໃຜທີ່ບໍ່ມີຄວາມຮູ້ຫ້າມລົງທຶນເດັດຂາດ. ບາຍບາຍ.